ເອົ້າ ສະບາຍດີພີ່ນ້ອງ, ມື້ນີ້ເປັນພາບບັນຍາກາດໄດ້ມາຖາມຂ່າວຜູ້ສາວໂຮງງານກ້ວຍ ລົງຄລິບຫວ່າງແລ້ວຫັ້ນ ແມ່ນໃຜກໍຖາມຊື່ເພິ່ນວ່າເພິ່ນຊື່ຈັ່ງໃດ ແຕ່ວ່າຂ້າພະເຈົ້າກໍບໍ່ຮູ້ວ່າເພິ່ນຊື່ຈັ່ງໃດ ຊິມາຖາມເພິ່ນເນາະ. ຊິໄປທັກທາຍກັບເພິ່ນກ່ອນ. ເອົ້າ ສະບາຍດີ ຜູ້ສາວ. ສະບາຍດີ. ອັນນັ້ນນະ ອັນນັ້ນ ອັນ FC ຫຼາຍຄົນນັ້ນກໍຢາກຖາມວ່າຊື່ເຈົ້າຊື່ຫຍັງເດ້ເນາະ? ຂໍໂທດເນາະ ຊື່ເຈົ້ານະ ຊື່ວ່າຈັ່ງໃດ? ຊື່ນ້ອຍ ຫຼ້ານ້ອຍ. ໂອ້ ຊື່ນາງຫຼ້ານ້ອຍເນາະ. ແມ່ນ. ໄດ້ຍິນຂ່າວວ່າເຈົ້າຍ້າຍຫ້ອງໃໝ່. ແມ່ນ. ໂອ້ ເຈົ້າຍ້າຍຫ້ອງໃໝ່ ເຈົ້າຍ້າຍມື້ນີ້ບໍ່ນີ້? ຍ້າຍມື້ນີ້. ແຕ່ກີ້ຫັ້ນເຈົ້າຢູ່ຫ້ອງນີ້ເນາະ? ແມ່ນ. ຢູ່ຫ້ອງນີ້ເນາະ. ບາດນີ້ລະເຈົ້າຍ້າຍມາຢູ່ຫ້ອງນີ້ ແມ່ນ ຫ້ອງຂ້າງກັນນີ້ເນາະ? ແມ່ນໆ. ແລະເຈົ້າຍ້າຍມາຢູ່ນຳໃຜລະ ກັບໃຜລະ? ຢູ່ຜູ້ດຽວບໍ່ ຫຼືວ່າ ສອງຄົນ. ຢູ່ສອງຄົນເນາະ. ສອງຄົນນີ້ຜູ້ຍິງນຳກັນບໍ່? ຜູ້ຊາຍ. ຍ້າຍມາຢູ່ນຳຜູ້ຊາຍອີກ. ອ້າວ ເປັນແຟນບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ໄດ້ເປັນນະ. ບໍ່ເປັນແຟນ ແຕ່ວ່າຍ້າຍມາຢູ່ນຳເຂົາເລີຍ. ຢູ່ປະມານພໍໄດ້ສາມ ອັນນັ້ນ ປ້າຂ້ອຍມາຢູ່ນຳກັນ. ໂອ້ ສະແດງວ່າມາຢູ່ນຳ ອັນ ເຂົາກ່ອນ ມາຢູ່ນຳຜູ້ຊາຍ ນຳເຂົາກ່ອນ ແລ້ວກະຊ້ຳຢູ່ຫ້ອງໃໝ່ເນາະ. ແມ່ນໆ. ໂອ້ ຫ້ວຍ ຄັນຊັ້ນໝໍນັ້ນຊິບໍ່ຖືກເລກບໍ່? ບໍ່ຖືກດອກ. ມັນຊ້ຳຖືກເລກຫົກໂຕເລີຍແຫຼະ. ໂອ້ ໂອ້ ບັດນີ້ບັດນອນເດ້ ເຮັດຈັ່ງໃດລະ ນອນເອົາຜ້າກັ້ງຂັ້ນບໍ່ ຫຼືວ່າຈັ່ງໃດ? ໂອ້ ໂອ້ ສະແດງວ່າຜູ້ຊາຍນອນຢູ່ຂ້າງໜຶ່ງ ແລະເຈົ້ານອນຢູ່ຂ້າງໜຶ່ງອີກ. ແມ່ນ. ໂອ້ ສະແດງວ່າ ອັນ ເອົາຜ້າກັ້ງຂັ້ນກາງເນາະ. ແມ່ນ. ໂອ້ ສະແດງວ່າເອົາຜ້າກັ້ນຂ້າງກໍໂອເຄແລ້ວເນາະ. ໂອເຄ. ແຕ່ວ່າ ຫ້ວຍ ແຕ່ວ່າມັນຊິອົດໄດ້ບໍ່? ບັດຕອນອັນ ຂໍໂທດເນາະ ບັດຕອນໄປເວົ້າຫຍັງກາງຄືນນີ້ ເຮັດຈັ່ງໃດ? ມັນຊິບໍ່ ໄຕ້ໄຟແລ້ວເນາະ. ໂອ້ ໄຕ້ໄຟຕະຫຼອດ 24 ຊົ່ວໂມງເນາະ. ແຕ່ວ່າຢູ່ນຳເຂົາໄປກ່ອນ ຊ້ຳ ຢູ່ເຂົາ ຊ້ຳເຂົາເຮັດອັນນັ້ນໃໝ່ກ່ອນ. ໂອ້ ສະແດງວ່າ ຂ້ອຍຄິດວ່າເຈົ້າມາຢູ່ນຳແມ່ຍິງຄືກັນຫັ້ນນະ ແຕ່ ອັນນັ້ນ ແຕ່ວ່າເຈົ້າມາຢູ່ນຳຜູ້ຊາຍກ່ອນ. ຊ້ຳໃນຫ້ອງໃໝ່ວ່າຊະ. ຊ້ຳໃນຫ້ອງໃໝ່ ຄັນຊິຍ້າຍຢູ່ພຸ້ນກະ ໂອ້ ຜູ້ຊາຍກະຫຼາຍອີກ ເຮົາບໍ່ກ້ານອນນະ. ຢູ່ນີ້ມັນວ່າເຮົາມີຜູ້ຊາຍ ລາວເປັນນັ້ນນະ ລາວບໍ່ ເຮົາ ເພິ່ນເອີ້ນເອື້ອຍດອກ ລາວບໍ່ເຮັດດອກແນວນັ້ນນະ. ນີ້ນະ ເຮົາກໍເບິ່ງຄົນນີ້ຮູ້ຈັກແຫຼະ. ໂອເຄ ໂອເຄ ໂອເຄ. ເພິ່ນກໍເອີ້ນເອື້ອຍ ບໍ່ມາເຮັດນີ້ເຮັດນັ້ນນະ ຮູ້ຈັກເຮົາບໍ່ມີຜົວ. ໂອເຄ ໂອເຄ. ອັນນັ້ນ ເຫິງບໍ່ຊິໄດ້ກັບບ້ານ? ເຫິງແຫຼະ ປີໜຶ່ງພຸ້ນແຫຼະ ຫາເງິນກ່ອນ ລ້ຽງລູກ ບໍ່ມີເງິນລ້ຽງລູກ. ໂອ້ ສະແດງວ່າຫາເງິນໄປກ່ອນລະ ປີໜຶ່ງ ປີໃໝ່ລາວເນາະ. ແມ່ນ. ຊິໄດ້ກັບບ້ານເນາະ. ປີໃໝ່ລາວພຸ້ນແຫຼະຈຶ່ງກັບບ້ານ. ໂອ້ ເນາະ ເນາະ. ຫາເງິນລ້ຽງລູກກ່ອນ. ໂອ້ ຫາເງິນລ້ຽງລູກກ່ອນເນາະ. ແມ່ນ. ໂອ້ ສະແດງວ່າຢູ່ບ້ານມີລູກຕິ? ບໍ່ ມີຢູ່ພຸ້ນແຫຼະ. ຢູ່ໃສລະ? ຢູ່ບ້ານແມ່ຂ້ອຍ. ໂອ້ ຢູ່ບ້ານແມ່ເຈົ້າ. ແມ່ນ. ມີລູກຜູ້ໜຶ່ງເນາະ. ຜູ້ໜຶ່ງ. ໂອ້ ແລ້ວກໍມາຫາເງິນລ້ຽງລູກວ່າຊະ. ແມ່ນໆ. ໂອ້ ລູກກໍ 3 ປີ 3 ປີປາຍ. ໂອ້ ລູກຜົວກໍ 3 ປີປາຍເນາະ. 3 ປີປາຍ. ຄົມນະ ຜູ້ຍິງຫຼືຜູ້ຊາຍລູກເຈົ້າ? ຜູ້ຊາຍ. ໂອ້ ຜູ້ຊາຍເນາະ. ຫ້ວຍ ຖ້າວ່າມີຄົນສົນໃຈອັນຜູ້ໃໝ່ນະ ກໍເບິ່ງໄປກ່ອນເນາະ. ຖ້າວ່າໂອເຄກໍໂອເຄເນາະ. ບໍ່ທັນໄດ້ຮູ້ຫຍັງວ່າຊິເອົາຫຍັງ ບໍ່ທັນໄດ້ຮູ້. ໂອ້ ຍັງຫາເງິນ ລູກຍັງນ້ອຍຢູ່. ໂອ້ ເນາະ. ບໍ່ ໂອ້ ຄິດວ່າດຽວນີ້ຊິເອົາລູກເອົາຜົວ ບໍ່ ຍັງຢູ່ ຂ້ອຍຍັງຕັດສິນໃຈໄດ້ຢູ່. ໂອ້ ກໍແຕ່ວ່າຍັງແບບວ່າຍັງຫາເງິນໄປ ຍັງຫາເງິນຢູ່ ແບບວ່າ ໄປເລື້ອຍເນາະ. ໄປເລື້ອຍໆ ຢາກເຮັດນີ້ເຮັດບໍ່ ບໍ່ຢາກວ່າຄິດວ່າຄິດນຳລູກນະ ລູກຊິກິນແບບໃດ ແມ່ຫາເງິນແບບໃດຫັ້ນນະ. ໂອ້ ເຮົາຢາກຫາເງິນ ຫາເພື່ອລູກນະ. ໂອ້ ໂອເຄ ໂອເຄເນາະ. ຄິດວ່າຫາລູກ ໂອ້ ວ່າຂ້ອຍນີ້ຫາລູກຫາຜົວ ບໍ່ແມ່ນ ຂ້ອຍຢາກຮຶດ ຄັນມີຄົນມັກຫັ້ນເອົາ ບໍ່ມີຄົນມັກບໍ່ເອົາ. ໂອ້ ແຕ່ວ່າຫັ້ນ ດ ຽວນີ້ຫັ້ນບໍ່ທັນຢາກໄດ້ອອກ ດຽວນີ້ບໍ່ຢາກໄດ້ແລ້ວ. ໂອ້ ເນາະ ຍັງຕັດສິນໃຈບໍ່ທັນໄດ້ວ່າຊິເອົາ. ໂອເຄ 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 ໂອເຄ. ຜົວຫັ້ນຍັງບໍ່ທັນໄດ້ຈິງຢູ່ຫ້າງນີ້ ເຮົາ ໂອ້ 3 ປີ 4 ປີ. ໂອ້ ກໍສະແດງວ່າມາສູ້ຊີວິດໄປກ່ອນ. ເອີ ແບບວ່າສູ້ຊີວິດໄປກ່ອນ ຈຶ່ງຕັ້ງຫຼັກກ່ອນ ຕົວເອງຕັ້ງຫຼັກໄດ້ແລ້ວຈຶ່ງເອົາ. ບັດນີ້ຂໍໂທດເນາະ ຕັ້ງຫຼັກນີ້ ຕັ້ງຫຼັກແບບໃດເດ? ຕັ້ງຫຼັກກໍມີເຮືອນຊານ ມີລູກມີຜົວ ແລ້ວຕັ້ງໃຈ. ໂອ້ ຫາມີລູກມີຜົວ. ໂອ້ ແລ້ວກໍຫາເງິນໄວ້ຈັກກ້ອນໜຶ່ງເນາະ. ເອີ ຈັກກ້ອນ ສີ່ຫ້າ ເປັນຮ້ອຍພຸ້ນແຫຼະ ຄັນຢູ່ດີມີແຮງ ບໍ່ເຈັບບໍ່ໄຂ້ຫັ້ນ. ໂອເຄ ໂອເຄ ໂອເຄ. ຫາເງິນຫາຄຳໄດ້ ຈຶ່ງເຮັດ ຄັນບໍ່ໄດ້ບໍ່ຫຍັງກໍບໍ່ເອົາລູກຜົວ ກໍເປັນຢູ່ນີ້ແຫຼະ ເປັນໂສດຢູ່ນີ້ ຊ່ຳນີ້ກໍດີ. ໂອ້ ສະບາຍໃຈເນາະ ເປັນໂສດ. ຢາກກິນຫຍັງກໍກິນ ບໍ່ຢາກກິນ ຢາກນອນກໍນອນ ຢາກໄດ້ກໍເຮັດເລື່ອງຂອງຂ້ອຍ. ໂອ້ ສະບາຍ ມີລູກມີຜົວແລ້ວຍາກ. ແມ່ນໆໆ ແມ່ນໆ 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 ແມ່ນໆ. ມີແຕ່ວ່າຫາເງິນນີ້ລ້ຽງລູກ ສົ່ງໃຫ້ລູກ ເທົ່າໃດກໍເອົາ ມີແຕ່ວ່າເກັບໄວ້ ເກັບໄວ້ ຕົວເອງເຈັບເປັນເອວອຸ່ນກໍຍາກເຂົາ. ໂດຍໆ ກໍສະແດງວ່າເປັນຕາໜ້າເຫັນໃຈຢູ່ໄດ໋ເນາະ ໜ້າເຫັນໃຈຢູ່ວ່າຊະ. ອັນນັ້ນ ຊ່ວງເວລານີ້ ມາຢູ່ນຳພະນັກງານໂຮງງານກ້ວຍກ່ອນເນາະ ພະນັກງານເປັນແບບວ່າຢູ່ກໍຢູ່ນຳຜູ້ບ່າວອີກເນາະ. ໂອ້ຍ ຜູ້ບ່າວຍັງບໍ່ແມ່ນ ເພິ່ນເອີ້ນນ້ອງ ນ້ອງແຫຼະ. ເອີ ນ້ອງກໍນ້ອງຢູ່ ແຕ່ວ່າຜູ້ບ່າວອີກ. ເອີ ອ້າວ ເອີ ຢູ່ແບບວ່າ ຢູ່ນຳຜູ້ບ່າວອີກ. ເອີ ໂອເຄ ໂອເຄ ເອົາ ບັດນີ້ເຈົ້າເອົາຜ້າກັ້ງຂັ້ນກາງເດີ ດີໆເດ້. ເອີ ຈັກໜ້ອຍຜ້າກັ້ງຊອດ. ຢ່າເວົ້າແນວນັ້ນ. ຜ້າກັ້ງຮູນເວີຍ ນີ້ນະເວີຍ. ເອີ ເດີ ເດີພີ່ນ້ອງເດີ ອັນນີ້ມາສຳພາດພະນັກງານໂຮງງານກ້ວຍເຮົາ ຜູ້ສາວໂຮງງານກ້ວຍເຮົານະ ແລ້ວກະເພິ່ນກະຍ້າຍຫ້ອງໃໝ່ ແຕ່ວ່າມາຢູ່ນຳຜູ້ບ່າວວ່າຊະ ແຕ່ວ່າເພິ່ນຈະເອົາຜ້າກັ້ງຂັ້ນກາງວ່າຊັ້ນ. ແຕ່ວ່າເຈົ້າຕ້ອງເອົາຜ້າກັ້ງຍີ່ຫໍ້ໝັ້ນໆເດີ ດີໆເດີ ເຈົ້າລະຜ້າກັ້ງຂາດ. ວ່າມາກ່ອນລະ ເດີ ເອົາ ເປັນພາບບັນຍາກາດອັນຈົບພຽງເທົ່ານີ້ເນາະ ພີ່ນ້ອງເນາະ. ຂໍຂອບໃຈເດີ ຜູ້ໃດຕິດຕາມຄລິບຂອງພູອ່ອນ ມະນີວົງ. ຂໍຂອບໃຈຫຼາຍພີ່ນ້ອງ.